ມູນນິທິ We Love You ນານາຊາດ ຮ່ວມກັບສະຖາບັນເລືອດແຫ່ງຊາດ ຈັດກິດຈະກຳບໍລິຈາກເລືອດ ໂດຍຜ່ານຂະບວນການບໍລິຈາກເລືອດໜຶ່ງຊອງໃນທົ່ວໂລກຄັ້ງທີ 862. ພິທີຈັດຂຶ້ນໃນວັນທີ 1 ມີນາ 2026 ຢູ່ສະຖາບັນເລືອດແຫ່ງຊາດ, ມີຜູ້ຕາງໜ້າຈາກສະຖາບັນເລືອດແຫ່ງຊາດ, ພະນັກງານແພດໝໍ, ສະມາຊິກຈາກມູນນິທິ We Love You ນານາຊາດ, ປະຊາຊົນບ້ານໃກ້ຄຽງເຂົ້າຮ່ວມ. ການບໍລິຈາກເລືອດດັ່ງກ່າວ ສະແດງໃຫ້ເຫັນເຖິງຄຸນຄ່າອັນສູງສົ່ງຂອງການຊ່ວຍຊີວິດ, ເປັນການເຜີຍແຜ່ວັດທະນະທຳການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ເສຍຄ່າໃຊ້ຈ່າຍ. ມີອົງການຈັດຕັ້ງໜຶ່ງທີ່ໄດ້ຈັດກິດຈະກຳບໍລິຈາກເລືອດຢ່າງຕໍ່ເນື່ອງໃນທົ່ວໂລກ ເພື່ອຊ່ວຍເຫຼືອເພື່ອນບ້ານ ຜູ້ທີ່ຕົກຢູ່ໃນອັນຕະລາຍເຖິງຂັ້ນເສຍຊີວິດຍ້ອນພາວະຂາດແຄນເລືອດ ແລະ ເພື່ອເຜີຍແຜ່ວັດທະນະທຳການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ເສຍຄ່າໃຊ້ຈ່າຍ. ອົງການນັ້ນແມ່ນມູນນິທິ We Love You ນານາຊາດ. ຜູ້ຕາງໜ້າ We Love You ໄດ້ອະທິບາຍເຖິງຈຸດປະສົງຂອງກິດຈະກຳນີ້ວ່າ, ເລືອດເປັນຊັບພະຍາກອນທີ່ສຳຄັນໃນການດຳລົງຊີວິດ ພຽງຢ່າງດຽວທີ່ບໍ່ສາມາດທົດແທນໄດ້ດ້ວຍວິທີການອື່ນ. ດັ່ງນັ້ນ, ສະມາຊິກຂອງມູນນິທິຈຶ່ງໄດ້ມາຮ່ວມກັນດ້ວຍຄວາມຈິງໃຈ ເພື່ອປະກອບສ່ວນໃນການຊ່ວຍເຫຼືອຄົນເຈັບທີ່ຕ້ອງການເລືອດ ໃຫ້ກັບມາມີສຸຂະພາບທີ່ດີ. ພວກເຮົາຫວັງວ່າກິດຈະກຳນີ້ຈະເປັນໂອກາດທີ່ຈະຍົກສູງຄວາມຮັບຮູ້ກ່ຽວກັບການບໍລິຈາກເລືອດໂດຍບໍ່ເສຍຄ່າ ແລະ ສົ່ງເສີມວັດທະນະທຳແຫ່ງການເຄົາລົບຊີວິດ. ການຈັດກິດຈະກຳໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ກວດສຸຂະພາບເພື່ອກຽມບໍລິຈາກເລືອດ, ເຊິ່ງມີຜູ້ສາມາດເອົາເລືອດອອກໄດ້ທັງໝົດ 87 ຄົນ, ຍິງ 53 ຄົນ, ໄດ້ເລືອດ 30,450 ຊີຊີ. ໂດຍສະຖາບັນເລືອດແຫ່ງຊາດໄດ້ໃຫ້ການສະໜອງອາຫານວ່າງ ແລະ ເຄື່ອງດື່ມໃຫ້ແກ່ຜູ້ເຂົ້າຮ່ວມ ແລະ ບໍລິຈາກເສື້ອຍືດທີ່ລະນຶກ ເພື່ອເປັນການລະນຶກເຖິງຈິດໃຈຂອງການຊ່ວຍຊີວິດ. ໃນໄລຍະຜ່ານມາ, ມູນນິທິ We Love You ໄດ້ປະກອບສ່ວນໃຫ້ແກ່ຊຸມຊົນທ້ອງຖິ່ນ ຜ່ານກິດຈະກຳອາສາສະໝັກຕ່າງໆ ເຊັ່ນ ອຸທົກກະໄພເຂື່ອນເຊປຽນແຕກ ທີ່ເມືອງສະໜາມໄຊ ແຂວງອັດຕະປື ໃນປີ 2018 ໄດ້ສະໜອງອາຫານໃຫ້ແກ່ປະຊາຊົນ 41,000 ຄົນ ເປັນເວລາ 1 ເດືອນ ຢູ່ສູນພັກອາໄສ ແລະ ໄດ້ເປີດໂຮງຮຽນ We Love You ເພື່ອເບິ່ງແຍງເດັກນ້ອຍທີ່ໄດ້ຮັບຜົນກະທົບຈາກການປະສົບໄພ, ກໍ່ສ້າງ ແລະ ບຳລຸງຮັກສາລະບົບລະບາຍນ້ຳ, ການບໍລິການເສີມສວຍ, ມອບຜ້າອັດປາກດັງທີ່ຜະລິດຢູ່ ສ.ເກົາຫຼີ 10,000 ອັນ ແລະ ຊຸດກວດພະຍາດ 1,248 ຊຸດ ຜ່ານແນວລາວສ້າງຊາດ, ເຊິ່ງໄດ້ຊ່ວຍໃນການກັກກັນ ແລະ ການຕອບສະໜອງຢ່າງວ່ອງໄວ.